ໂຮງໝໍສູນກາງ 103 ກອງທັບໄດ້ຈັດພິທີມອບບັດສະມາຊິກພັກສົມບູນຊຸດທີ 7 ໃຫ້ແກ່ສະມາຊິກພັກຜູ້ທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນຕາມກົດລະບຽບຂອງພັກປະຊາຊົນປະຕິວັດລາວ. ພິທີໄດ້ຈັດຂຶ້ນພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ຮອງສາດສະດາຈານ ປະລິນຍາເອກ ດຣ. ສະແຫວງໄຊ ດາລາສາດ ຮອງເລຂາຄະນະພັກໂຮງໝໍສູນກາງ 103 ກອງທັບ, ໂດຍມີຄະນະພັກຄະນະອຳນວຍການຕາງໜ້າຈາກໜ່ວຍພັກຕ່າງໆ ພ້ອມດ້ວຍສະມາຊິກພັກຜູ້ທີ່ໄດ້ຮັບບັດເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ພັນໂທ ພູໂຂງ ແພງຄຳກີບ ກຳມະການຄະນະພັກ, ປະທານກວດກາພັກ, ຫົວໜ້າຫ້ອງການເມືອງໂຮງໝໍສູນກາງ 103 ກອງທັບ ໄດ້ຜ່ານມະຕິຕົກລົງຂອງຄະນະພັກຂັ້ນເທິງວ່າດ້ວຍການອອກບັດສະມາຊິກພັກສົມບູນ ສະບັບເລກທີ 7441 ເຊິ່ງໃນນັ້ນມີສະມາຊິກພັກສົມບູນພາຍໃນໂຮງໝໍສູນກາງ 103 ກອງທັບ ໄດ້ຮັບບັດທັງໝົດ 202 ສະຫາຍ, ຍິງ 104 ສະຫາຍ. ໃນພິທີ ສະຫາຍປະທານໄດ້ໃຫ້ກຽດມອບບັດ ແລະ ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບບັດສະມາຊິກພັກສົມບູນໃນຄັ້ງນີ້ ແລະ ເນັ້ນໜັກໃຫ້ສະມາຊິກພັກທຸກສະຫາຍເອົາໃຈໃສ່ບາງດ້ານທີ່ສຳຄັນ ຄືການຮັກສາບັດ ເຊິ່ງເປັນບັດສະມາຊິກພັກ ແມ່ນເອກະສານຢັ້ງຢືນທີ່ສຳຄັນ ແລະ ມີກຽດສະຫງ່າ, ສະນັ້ນຕ້ອງໄດ້ພ້ອມກັນປົກປັກຮັກສາໃຫ້ດີ, ພ້ອມທັງເນັ້ນໜັກການເປັນແບບຢ່າງ, ຕ້ອງສືບຕໍ່ຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນສົມບັດສິນທຳປະຕິວັດ, ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ, ດ້ານວິຊາສະເພາະ, ເພີ່ມທະວີຄວາມຮັບຜິດຊອບການບໍລິການປິ່ນປົວຄົນເຈັບດ້ວຍຈັນຍາບັນຂອງແພດປະຕິວັດ, ສຸມທຸກສະຕິປັນຍາເຂົ້າໃນການພັດທະນາໂຮງໝໍໃຫ້ກ້າວໜ້າ ແລະ ທັນສະໄໝຂຶ້ນໄປເລື້ອຍໆ.